ມີນັກທ່ອງທ່ຽວມາແຕ່ວຽງຈັນມາທ່ຽວເມືອງໂຂງ ແລະກໍໃຫ້ພໍ່ລຸງອັນໜຶ່ງຢູ່ເມືອງໂຂງຫັ້ນ ພານັ່ງເຮືອອັນນີ້ໄປ. ໃນໄລຍະທີ່ນັ່ງເຮືອໄປຫັ້ນ ນັກທ່ອງທ່ຽວຄົນນັ້ນກໍຈົກໂທລະສັບຂຶ້ນມາຫຼິ້ນເຟສບຸກ ມາຫຼິ້ນວັອດແອັບ. ໃນຂະນະທີ່ຫຼິ້ນກໍເລີຍຖາມພໍ່ລຸງນັ້ນວ່າ ເອີ ພໍ່ລຸງ ເຈົ້າກໍຮູ້ເຟສບຸກຢູ່ບໍ່? ພໍ່ລຸງອັນນັ້ນກໍຕອບວ່າ ໂອ້ຍ ພໍ່ລຸງນີ້ບໍ່ຮູ້ດອກ ເຟສບຸກ ເຟສບຸກ. ນັກທ່ອງທ່ຽວຄົນນັ້ນກໍເລີຍວ່າ ພໍ່ລຸງຮູ້ບໍ່ ຍຸກຄູ່ມື້ນີ້ນະ ເຂົາເຈົ້າບໍ່ຮູ້ເຟສບຸກສ່ຳຕາຍໄປແລ້ວ 50%. ແລ້ວພໍ່ລຸງຮູ້ວັອດແອັບຢູ່ບໍ່? ພໍ່ລຸງກໍຕອບວ່າ ໂອ້ຍ ວັອດອອກ ວັອດແອັບ ພໍ່ລຸງບໍ່ຮູ້ດອກ. ນັກທ່ອງທ່ຽວຄົນນັ້ນກໍເລີຍວ່າ ພໍ່ລຸງຮູ້ບໍ່? ເຟສບຸກກໍບໍ່ຮູ້ ວັອດແອັບກໍບໍ່ຮູ້ ສ່ຳຕາຍໄປແລ້ວ 80% ເພິ່ນວ່າ. ໃນຂະນະທີ່ນັ່ງເຮືອໄປນັ້ນ ນ້ຳເລີຍເກີດຟອງປຸບປັບປຸບປັບ ເຮືອຊິລົ້ມ. ບັດນີ້ ພໍ່ລຸງອັນນັ້ນກໍເລີຍຖາມນັກທ່ອງທ່ຽວຄືນ ອີນາງ ມຶງຮູ້ວິທີລອຍນ້ຳບໍ່? ນາງນີ້ກໍຕອບວ່າ ລຸງ ເກີດມາເຮົາບໍ່ເຄີຍລອຍນ້ຳ ເຮົາກໍລອຍນ້ຳບໍ່ເປັນ ບໍ່ຮູ້ວິທີລອຍນ້ຳ. ພໍ່ລຸງນັ້ນກໍເລີຍຕອບໄປວ່າ ຊັ້ນມຶງຕາຍ 100%.